20 ໂມງ 30 ນັກສຶກສາທັງໝົດ 40 ຄົນ ໃນຫັ້ນມີຊາຍຫົກເນາະ ແລ້ວກະມີຢູ່ 13 ກຸ່ມ ກະຄື 13 ຫົວຂອງປຶ້ມເນາະ. ຖືວ່າມື້ນີ້ມີຈຳນວນຫຼາຍເປັນພິເສດເນາະ ອີງໃສ່ນັກສຶກສາ ແລ້ວກະອີງໃສ່ຈຳນວນປຶ້ມເຮົາຫຼາຍ. ສະນັ້ນຫັ້ນ ຜ່ານການລາຍງານເນາະ ກະເຫັນວ່າທຸກໆກຸ່ມກະບໍ່ມີບັນຫາຫຍັງຫຼາຍເນາະ ສາມາດຕອບ ແລ້ວກະໃຫ້ຄຳຕອບກຳມະການໄດ້ດີ. ສະນັ້ນ ຜ່ານການສັງເກດເຫັນວ່າ ນັກສຶກສາເຮົາໄດ້ເອົາໃຈໃສ່ ແລ້ວກະໄດ້ຄຳຕອບທີ່ຖືກຕ້ອງເນາະ. ສະນັ້ນມີແຕ່ວ່າສະເໜີໃຫ້ນັກສຶກສາເຮົາລໍເບິ່ງເນາະວ່າ ໄດ້ຜ່ານບໍ່ເນາະ ຫຼືວ່າຈະໄດ້ເຂົ້າພ້ອມກັນອີກຮອບສອງເນາະ. ສະນັ້ນເພື່ອເປັນການລໍຖ້າເນາະ ຂ້າພະເຈົ້າກະຕາງໜ້າຂອງກຳມະການ ຂໍສະແດງຄວາມຂອບໃຈນຳອາຈານສີທົນ ບຸນພົມວິວັນ ທີ່ເປັນກຽດເປັນປະທານເນາະ ໃນຄ່ຳຄືນມື້ນີ້ ທີ່ນັກສຶກສາເຮົາ ປະລິນຍາຕີຂອງ ACE 57 ແລະ 58 ເນາະ. ແລ້ວກະຂໍສະແດງຄວາມຂອບໃຈນຳນັກສຶກສາທຸກຄົນ ສະແດງຄວາມຂອບໃຈນຳຄະນະກຳມະການ ອັນນີ້ຜ່ານການລາຍງານຂອງຄະນະກຳມະການກຳກັບຄະແນນເນາະ ເຫັນວ່ານັກສຶກສາເຮົາຜ່ານເບິດທຸກກຸ່ມ. ກະມີແຕ່ວ່າຮັບຮູ້ວ່າຜ່ານເນາະ ແຕ່ວ່າຄະແນນເທົ່າໃດຫັ້ນກະຍັງບໍ່ຂໍ